ເອົາແບກເຂົ້າລົງມາໄປຂ້າງລ່າງ ແລກປ່ຽນກັນກັບຂອງບໍ່ຊຽງເນາະ. ໂດຍ. ເອົາບໍ່? ເອົາ. ແຕ່ວ່າບໍ່ໄດ້ແມ່ນເຂົ້າເດ້. ມັນຫຍັງ? ຮະ? ມັນຫຍັງ? ປ່ຽນບໍ່? ແລກປ່ຽນກັນເຮົາເນາະ ໂອເຄບໍ່? ໂດຍ. ມາ ລົງມາລູກ. ເອົາ ບາດນີ້ມີການແລກປ່ຽນເດີ. ອັນຈັກແມ່ນຫຍັງກໍບໍ່ຮູ້ແຫຼະ ແຕ່ວ່າແລກປ່ຽນນັ້ນເອົາເນາະ. ເອົາ. ໂອ້ ເອົາ ຖ້າເປັນຂະໜົມຈັ່ງຊີ້ແຫຼະ ກັບເຂົ້າຈັ່ງຊີ້ນີ້ເອົາບໍ່? ຂ້ອຍເອົາເຂົ້າຂ້ອຍເອງ. ຂ້ອຍເອົາຂະໜົມ. ເອົາບໍ່? ທີນີ້ໄດ້ສະ ເວົ້າຕົກລົງກັນເລີຍເນາະ. ຖ້າເປັນຂະໜົມນີ້ ເຈົ້າເອົາຂະໜົມໃດ ຂ້ອຍເອົາເຂົ້າເດີ. ໂດຍ. ໂອເຄເນາະ. ໂດຍ. ຂະໜົມມີຢູ່ສອງກ່ອງເດີ. ໂດຍ. ແລກປ່ຽນໄດ໋ ເອົາດີໆໄດ໋. ໂດຍ. ຖ້າເຈີຫຍັງກໍເອົາເນາະ. ໂດຍ. ເອົາ ໂອເຄ ເອົາ ເຈົ້າເປີດເບິ່ງໂລດ ເອົາ ເຈົ້າເປີດເບິ່ງ. ເນາະ ຟ້າຝົນກະວ່າຊິຢຸດກະບໍ່ແມ່ນຢຸດໄດ໋ພີ່ນ້ອງເນາະ. ເອົາ ພໍດີເຮົາກ້ຳກຶ່ງພີ່ນ້ອງເອີຍເນາະ. ວ່າຊິຢຸດກະບໍ່ແມ່ນຢຸດ ພໍດີປຽກປ່ອຍປາຍເນາະ. ມື້ນີ້ກະພາພີ່ພານ້ອງບຸກເຂົ້າມາບ້ານຫົວລົວໃນເນາະພີ່ນ້ອງເນາະ. ເພາະວ່າມີຢູ່ສອງບ້ານ ບ້ານຫົວລົວນອກ ແລ້ວກະຫົວລົວໃນ ທີ່ບໍ່ຊຽງເຂົ້າມານີ້ພີ່ນ້ອງເນາະ. ຜ່ານອີກຫ້ວຍໜຶ່ງເນາະ ຫ້ວຍແມ່ນ້ຳກວາງກັ້ນພີ່ນ້ອງເນາະ. ດີແຕ່ວ່ານ້ຳກະລົດລົງຢູ່ປະມານເຄິ່ງລົດ ລຸຍມາກິນນີ້ພີ່ນ້ອງເນາະ. ເອົາ ມີແຕ່ວ່າກະເຂົ້າມາຫາຢ້ຽມຢາມ ຫຼືວ່າມາມອບສິ່ງຂອງໃຫ້ທາງນ້ອງກັນມື້ນີ້ກັບພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ພົບເຈີກັນອີກຄືເກົ່າຄືເດີມ ຊ່ວງຄ່ອຍຄ່ຳລົງແລງແລ້ວພີ່ນ້ອງເນາະ ຢູ່ບ້ານຫົວລົວໃນ. ເປັນຈັ່ງໃດເນາະ ທາງນ້ອງກັນພີ່ນ້ອງເນາະ. ພໍດີກະທາງຄອບຄົວເນາະພີ່ນ້ອງເນາະ ທາງຜູ້ໃຫຍ່ໃຈດີເນາະ ຄອບຄົວສີຊຽງໃໝ່ ທາງເອື້ອຍກັບອ້າຍເພິ່ນໃຫ້ທາງບໍ່ຊຽງນີ້ຊື້ເຂົ້າຈຳນວນໜຶ່ງກະສອບ ແລ້ວກະແນວຢູ່ແນວກິນເນາະ ແລ້ວກະຖ້າເງິນເຫຼືອຈຳນວນກະຊິມອບໄວ້ໃຫ້ທາງນ້ອງເພິ່ນວ່າຊັ້ນເນາະ. ກະແວ່ງໄວ້ຢູ່ເນາະພີ່ນ້ອງເນາະ. ບໍ່ຊຽງກະຊິມອບເຂົ້າສານອາຫານແຫ້ງ ແລ້ວກະມີມາມ່າປາກະປ໋ອງເນາະ ເຂົ້າຕົ້ມຂະໜົມຫັ້ນແຫຼະພີ່ນ້ອງເນາະ ເປັນເຄື່ອງຂອງໃຊ້ໃນຄົວເຮືອນລາວເນາະ ເປັນພວກປາແດກ ແປ້ງນົວ ພວກນີ້ແຫຼະພີ່ນ້ອງເນາະ ກໍຊື້ມາແລ້ວພີ່ນ້ອງເອີຍ. ເອົາ ດຽວໄປເບິ່ງນຳກັນເນາະ ເພາະວ່າເຄື່ອງຂອງກໍເອົາໄວ້ຢູ່ໃນລົດແລ້ວພີ່ນ້ອງເນາະ ມີແຕ່ວ່າເຮົາຊິດຶງອອກມາບາດນີ້ ປາໂດ ດຶງອອກມາ ເພາະວ່າຟ້າຝົນຕົກເນາະ. ວ່າຝົນຕົກໂປຍປາຍ ດຽວເຂົ້າມັນປຽກຫັ້ນນະພີ່ນ້ອງເນາະ. ເອົາເນາະ ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນທາງຄອບຄົວສີຊຽງໃໝ່ຫຼາຍໆເດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ບໍ່ໃຫ້ມາບຽດມາທັດ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງຕະຫຼອດປີ ແລະ ຕະຫຼອດໄປເນາະ. ສາທຸເນາະ. ຜູ້ ພີ່ນ້ອງເອີຍ ທາງນ້ອງກັນມາແຕ່ຫາກິນຫຍັງເດ້ນີ້ເນາະ. ຈຸໄຟໜຶ້ງເຂົ້າບໍ່ ຫຼືວ່າຈັ່ງໃດອັນນີ້? ເອົາເນາະ ດຽວຕົກດຽວຢຸດຢູ່ພີ່ນ້ອງເອີຍ ຟ້າຝົນອາກາດກະເນາະ. ເມື່ອວານເມື່ອກ່ອນນີ້ກໍເອົາເສື້ອຜ້າໜ້າແພມາໃຫ້ທາງນ້ອງເພິ່ນເນາະ ແຕ່ວ່າເສື້ອຜ້າກະນ້ອງເພິ່ນວ່າບໍ່ຖືກໃຈ ບໍ່ຖືກໃຈຈັກໂຕວ່າຊັ້ນພີ່ນ້ອງເນາະ. ກະມັນເປັນເສື້ອແບບເສື້ອຜູ້ໃຫຍ່ແດ່ພີ່ນ້ອງເນາະ ເສື້ອມືສອງເນາະ ແລ້ວກະ ກໍເລີຍໃຫ້ນ້ອງເພິ່ນຮັບໄວ້ ແລ້ວກໍເອົາໄວ້ແຈກຈ່າຍທີ່ເປັນອັນຄົນຢູ່ໃນບ້ານນີ້ແຫຼະ ພໍໄດ້ແຈກຈ່າຍກັນໃສ່ເນາະພີ່ນ້ອງເນາະ. ເສື້ອຜ້າມີຢູ່ກ່ອງໜຶ່ງ. ໂອ້ ບາດນີ້ຄືໜ້າຫຍໍ້ແທ້ ຮະ ເປັນນີ້ໃດ ຮະ? ເອົາ ສະບາຍດີທັງພີ່ນ້ອງກ່ອນ. ມາແຕ່ໃສເກາະ? ເມືອແຕ່ອາບນ້ຳ. ໂດຍ. ກໍເລີຍໜ້າຫຍໍ້ບໍ່? ໂອ້ຍ ໜ້າອາບນ້ຳແລ້ວ ໜ້າຈັ່ງຊິໃສເນາະ. ໂດຍ. ເບິ່ງ ເອົາ ບໍ່ຊຽງ ໜີບອັນນີ້ແດ່ ເບິ່ງເດີ. ໂອ້ຍເນາະ ໄມ້ກໍຕົກແລ້ວຕົກອີກຢູ່ນີ້ ເບິ່ງ. ໄປຫາກິນບໍ່? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂດຍ. ໃຊ້ໄດ້ຫຍັງກິນອັນໜໍ່ໄມ້ນະ ເບິ່ງຫັ້ນ. ໂອ້ ເຈົ້າບໍ່ໄປຫານີ້ນະ? ໂດຍ. ຫາມາກິນເນາະ? ໂດຍ. ບໍ່ໄດ້ຫາມາຂາຍບໍ່? ໂດຍ. ບໍ່ຫາມາຂາຍຊ່ວງນີ້ເນາະ ພໍໄດ້ຂາຍຖົງລະ 10 ພັນ ບໍ່ໄດ້ຢູ່ບໍ່? ບໍ່ມີຄົນຊື້ບໍ່? ໂອ້ ຄອນ ນ້ອງກັນນີ້ອາຍຸຈັກປີເກາະ? ບໍ່ຮູ້. ໃຊ່ ອັນແມ່ເຈົ້າບໍ່ຜູ້ນັ້ນນະ? ມາພີ້ເອີຍ ມານັ່ງພີ້ກ່ອນ ນີ້ໆ ມານັ່ງນຳນ້ອງກັນກ່ອນນີ້. ໂດຍໆ ເອົານັ່ງລົງກ່ອນ. ອັນແມ່ໝ້າຍເດ້ເຈົ້າເນາະ ເປັນແມ່ໝ້າຍເດ້ເນາະ ແມ່ນບໍ່? ແມ່ໝ້າຍບໍ່ ຄືແມ່ຮ້າງ? ແມ່ໝ້າຍ. ເປັນແມ່ໝ້າຍເນາະ. ເອົາ ອັນນີ້ແມ່ກັບລູກໄດ໋ນີ້ພີ່ນ້ອງເອີຍ. ນ້ອງກັນນີ້ອາຍຸຈັກປີນີ້? ຈຳອາຍຸລູກໄດ້ບໍ່? 14 ປີ. 14 ປີ. ນ້ອງລະ 10 ປີ. ນ້ອງນະ 10 ປີພຸ້ນນະເນາະ. ນ້ອງ 14 ນະ 14 ປີ. ແຕ່ວ່າຄົນເຮັດວຽກໜັກມັນເບິ່ງຄືຄົນເຖົ້າເນາະ ຫຼືວ່າລາວເປັນແບບນີ້ບໍ່? ພໍ່ຕາຍ ພໍ່ປະ ຄົນໄປນຳເຮັດໜ້າຫຍໍ້. ເອົາ ໃສຜູ້ນ້ອງເດ້ ໄປທາງໃດລະ? ບໍ່ຮູ້. ໄປອີກແລ້ວ ບໍ່ຢູ່ອີກແລ້ວ. ໂດຍ. ໂອ້ຍເນາະ ພວກພີ່ນ້ອງເນາະ ເຮືອນຜາຊານກະ ຝົນຕົກນີ້ຮົ່ວຢູ່ບໍ່ລະ? ຮົ່ວ ຝົນຕົກເມື່ອວານນີ້ປຽກໝົດ. ປຽກໝົດເລີຍ. ໂດຍ. ເຮັດແນວໃດຊະນີ້ເນາະ. ໂອ້ ຄວັນແທ້ນີ້ເນາະ. ໜຶ້ງແລ້ວບໍ່ເຂົ້າ? ໜຶ້ງແລ້ວ. ໜຶ້ງແລ້ວເນາະ. ໂດຍ. ໃສອັນເຂົ້າເຈົ້າເດ້ ຍັງຫຼາຍຢູ່ບໍ່? ໃສ ໝົດແລ້ວ. ພາໄປເບິ່ງແດ່. ບໍ່ຊຽງຢືມນີ້ເດີ. ໂດຍ. ຍິນບໍ່? ບໍ່ຊຽງຢືມເຂົ້ານີ້ເດີ. ໂດຍ. ໃສເບິ່ງຫາ ອັນນີ້ກໍເນາະ ມາຍາມໃດກໍກຶ່ງປຶ້ງຢູ່ນີ້. ໂອ້ ແລະ ອັນນີ້ພີ່ນ້ອງເອີຍ. ອັນນີ້ຍາມເວັນອັນນີ້ເນາະ. ໃສເຂົ້າເຈົ້າລູກ? ເຂົ້າສານຢູ່ໃສ? ມາເບິ່ງຢູ່ຫາ. ເຂົ້າສານນີ້ ເຂົ້າສານ. ດຽວເອົາຖືມາພີ້ກ່ອນ ຖືມາພີ້ກ່ອນ. ຈັກໂລນີ້ເບິດນີ້? ບໍ່ຮູ້. ຮະ? ບໍ່ຮູ້. ເຂົ້າຊື້ບໍ່? ໂດຍ. ໂລເທົ່າໃດແລ້ວ? ໂລ 16 ພັນ. ໂລ 16 ພັນ. ໂດຍ. ໂອ້ ເຫຼືອຊ່ຳນີ້ເນາະ. ໂດຍ. ນີ້ພີ່ນ້ອງ ໂລ່ງໂຈ່ງໂປ່ງເລີຍອັນນີ້ເນາະ. ຝົນຕົກວານນີ້. ຮະ? ນອນບ່ອນນີ້ກໍປຽກໝົດ. ປຽກໝົດເລີຍ. ໂດຍ. ມັນລົງໝ່ອງໃດນະ? ນີ້ ຫຼັງຄາຮົ່ວບໍ່? ໂດຍ. ຫາແນວກັ້ນ ປິດກັ້ນກໍບໍ່ຢູ່ເນາະ. ໂດຍ. ນີ້ພີ່ນ້ອງເອີຍ ຝາເຮືອນນີ້ກໍຄັນວ່າເຜີນີ້ ຄັນໄປອີງນີ້ລົ້ມບຸໂລດໄດ໋ນີ້ເນາະ. ໂດຍ. ຢ່າໄປອີງເດ້ນີ້ ອັນຕະລາຍເດ້. ເອົາ ໂອເຄເນາະ ຖາມທາງນ້ອງເພິ່ນ ກິນເຂົ້າແລ້ວບໍ່ລະ? ກິນແລ້ວ. ໄດ້ຫຍັງກິນ? ກິນໜໍ່ໄມ້. ກິນໜໍ່ໄມ້ອີກແລ້ວ. ໂດຍ. ໂອ້ໂທ້ເນາະ ກິນແຕ່ໜໍ່ໄມ້ອັນນີ້. ໂດຍ ເອົາແບກເຂົ້າລົງມາໄປຂ້າງລ່າງ ແລກປ່ຽນກັນກັບຂອງບໍ່ຊຽງເນາະ. ໂດຍ. ເອົາບໍ່? ເອົາ. ແຕ່ວ່າບໍ່ໄດ້ແມ່ນເຂົ້າໃດ. ມັນຫຍັງ? ຮະ? ມັນຫຍັງ? ປ່ຽນບໍ່? ແລກປ່ຽນກັນເຮົາເນາະ ໂອເຄບໍ່? ໂດຍ. ມາ ລົງມາລູກ. ເອົາ ບາດນີ້ມີການແລກປ່ຽນເດີ. ງານນີ້ແລກປ່ຽນເລີຍພີ່ນ້ອງເອີຍ. ຄ່ອຍລົງມາລູກ. ເອົາ ຄັນວ່າ ອັນຈັກແມ່ນຫຍັງກໍບໍ່ຮູ້ແຫຼະ ແຕ່ວ່າແລກປ່ຽນນັ້ນເອົາເນາະ. ເອົາ. ໂອ້ ເອົາ ຖ້າເປັນຂະໜົມຈັ່ງຊີ້ແຫຼະ ກັບເຂົ້າຈັ່ງຊີ້ນີ້ເອົາບໍ່? ຂ້ອຍເອົາເຂົ້າຂ້ອຍເອງ. ເອົາ ເອົາຂະໜົມ. ເອົາບໍ່? ເຮັດນີ້ໄດ້ຊະ ເວົ້າຕົກລົງກັນເລີຍເນາະ. ຖ້າເປັນຂະໜົມນີ້ ເຈົ້າເອົາຂະໜົມໃດ ຂ້ອຍເອົາເຂົ້າເດີ. ໂດຍ. ໂອເຄເນາະ. ໂດຍ. ຂະໜົມມີຢູ່ສອງກ່ອງເດີ. ໂດຍ. ເອົາ ມາພີ່ນ້ອງເອີຍ ມາລຸ້ນນຳກັນ. ໃຊ້ເບິ່ງເຂົ້າເຈົ້ານະ ປະມານຈັກໂລຫາ ເຂົາເບິ່ງກ່ອນ. ໂອ້ຍ ນີ້ເນາະ ເຂົ້າບໍ່ພໍໂລໜຶ່ງຊ້ຳບໍ່ຈັກ ອັນນີ້ເນາະ. ໂອ້ໂຫ. ຄັນວ່າໜຶ້ງນີ້ປະມານຈັກມື້ລູກຊ່ຳນີ້? ສອງມື້. ໃຊ້ເບິ່ງຫາ ເຂົ້າໜຽວບໍ່? ໂດຍ. ບໍ່ເຄີຍມີເປັນສອບຈັກເທື່ອເນາະ? ໂດຍ. ມີແຕ່ແບບນີ້ບໍ່? ໂດຍ. ເອົາ ຕາມນັ້ນແຫຼະພີ່ນ້ອງ ໂອເຄເນາະ? ໂດຍ. ໂອເຄເນາະ ແລກປ່ຽນກັນເຮົາເນາະ? ໂດຍ. ເອົາ ມາພີ່ນ້ອງເອີຍ ມາເປີດປະຕູເບິ່ງນຳກັນ ມາ ຫຍັບມາ ແລກປ່ຽນໄດ໋ ເອົາດີໆໄດ໋. ໂດຍ. ຖ້າເຈີຫຍັງກໍເອົາເນາະ? ໂດຍ. ເອົາ ໂອເຄ ເອົາ ເຈົ້າເປີດເບິ່ງໂລດ ເອົາ ເຈົ້າເປີດເບິ່ງ. ບາດນີ້ຄືຫຼາຍຢ່າງແທ້. ຍິ້ມແລ້ວ ບາດນີ້ຍິ້ມແລ້ວ. ເປັນຢູ່ໃດ ບາດນີ້ຄືຫຼາຍຢ່າງແທ້. ເອົາ ໃຫ້ເລືອກເອົາ ບາດນີ້ມັນມີຢູ່ສອງຢ່າງ ລະຫວ່າງປາກະປ໋ອງ ໝີ່ ເຂົ້າຕົ້ມ ຂະໜົມ ພິກ ເກືອ ປາແດກ ແປ້ງນົວຢູ່ໃນນີ້ເນາະ. ໂດຍ. ແລະກະກັບເຂົ້າໜຶ່ງກະສອບ ແລກເອົາກັບໂຕນີ້. ເອົາ ເອົາໂຕໃດ? ເອົາໂຕນີ້. ເອົາໂຕໃດ? ເອົາໂຕນີ້. ຄືຫຍັງໂຕນີ້ນະ? ເຂົ້າ. ເອົາເຂົ້າເນາະ? ໂດຍ. ອໍ ເອົາ ເປັນຈັ່ງໃດຄືເລືອກເອົາເຂົ້າລູກ? ຍາມຝົນຕົກບໍ່ມີເຂົ້າກິນລະເອົາເຂົ້າແຫຼະ. ຍາມຝົນຕົກລະບໍ່ມີເຂົ້າກິນ. ໂດຍ. ຄືບໍ່ເລືອກເອົາເຂົ້າຕົ້ມຂະໜົມແທ້? ບໍ່. ຢາກໄດ້ເຂົ້າຫຼາຍກວ່າບໍ່? ໂດຍ. ໂອ້ຍເນາະ ເພາະວ່າເຂົ້ານີ້ສຳຄັນເດ້ ເຮົາກິນຊຸມື້ເນາະ. ໂດຍ. ເພາະວ່າບາງເທື່ອນີ້ກະເຂົ້ານ້ຳຂາດແກງຂາດແນວຢູ່ແນວກິນ ບໍ່ພໍຢູ່ພໍກິນແຕ່ລະມື້ກະເນາະ. ໂດຍ. ອັນນີ້ກະສຳຄັນທີ່ສຸດເດ້ພີ່ນ້ອງເອີຍເນາະ. ໂດຍ. ເອົາ ໂອເຄຊະເນາະ ສະຫຼຸບແລ້ວເຈົ້າເລືອກເອົາເຂົ້າເນາະ. ໂດຍ. ເຈົ້າເລືອກເອົາເຂົ້າ ບໍ່ຊຽງມອບໃຫ້ສອງຢ່າງເລີຍ. ໂດຍ. ໂອເຄເນາະ. ໂດຍ. ດຽວຕົບທ້າຍອີກ ມີສາມລາງວັນໄດ້ມອບໃຫ້ເລີຍ. ໂອ້ ຝັນດີບໍ່ມື້ຄືນ? ໂດຍ. ໂອ້ ຝັນເຫັນຫຍັງລູກ? ບໍ່ຝັນອີຫຍັງ. ແນ່ໃຈວ່າຝັນດີ. ເອົາ ໂອເຄເນາະ ໂອເຄ. ພໍດີເຈົ້າເວົ້ານຳບໍ່ຊຽງນີ້ກ່ອນໜ້ານີ້ ໂອ້ ປະມານເດືອນປາຍໄດ້ເນາະ. ໂດຍ. ທີ່ວ່າບໍ່ຊຽງຖາມວ່າໜັກສຸດໃນຄອບຄົວເຈົ້ານີ້ ເຈົ້າເລືອກເອົາຫຍັງ ຕອນເຈົ້າຈຳໄດ້ບໍ່? ເລືອກເຂົ້າ. ເຈົ້າເວົ້າວ່າເລືອກເຂົ້າໄດ້ເນາະ. ໂດຍ. ເອົາ ຍັງຈຳໄດ້ຢູ່ພີ່ນ້ອງເອີຍເນາະ ລາວກະເພາະວ່າເຂົ້ານ້ຳນີ້ແຫຼະ ຄືທົ່ວໆໄປຫຼັກໆເລີຍ ກໍໄປຫາໜໍ່ໄມ້ມາຂາຍ ກໍຊື້ເຂົ້າ. ໂດຍ. ຫຼືວ່າແນວຢູ່ແນວກິນຕ່າງໆຫັ້ນແຫຼະເນາະ. ຊື້ເຂົ້າມາກິນ ຊື້ເຂົ້າມາແລ້ວກໍມາໜຶ້ງມາໄດ້ກິນໃນຄອບຄົວ. ໂດຍ. ເອົາ ຄລິບນັ້ນແຫຼະເນາະ ທີ່ທາງແມ່ນເບິດນີ້ພີ່ນ້ອງເອີຍ ເຂົ້າ ທາງຜູ້ໃຫຍ່ເພິ່ນໄດ້ເຫັນໄດ້ຊົມ ແລະເພິ່ນຢາກຊ່ອຍເຂົ້າອາຫານການກິນເນາະ. ໂດຍ. ໂອເຄ ເຮົາບາດນີ້ເອີ້ນແມ່ເຈົ້າມາ ມາ ມາໂຈມ ເອີ້ນມາໂລດ ມາເອື້ອຍ ມາ ມາ. ບາດນີ້ມື້ນີ້ແຫຼະ ຄອບຄົວມີຍິ້ມແຍ້ມແຈ່ມໃສແລ້ວລະມື້ນີ້ພີ່ນ້ອງເນາະ. ໂອ້ຍ ເອົາເອື້ອຍ ດີໃຈນຳເດີ ນີ້ເຂົ້າກັບເຂົ້າຕົ້ມຂະໜົມນີ້ແມ່ນເບິດເລີຍ ມອບໃຫ້ຊຸມເຈົ້າເດີ. ຂອບໃຈ. ໂອ້ຍ ດີໃຈບໍ່? ດີໃຈຢູ່ບໍ່? ໂດຍ. ໂດຍ ໂດຍ ລະວ່າເນາະ. ເອົາ ນ້ອງການເອົາໂຕນີ້ຂຶ້ນໄປໄວ້ເທິງເຮືອນເຈົ້າກ່ອນລູກໄປ ດຽວຈັ່ງມາໂຈມເອົາໂຕນີ້ໄປເຮົາ. ເຮົາມອບແລ້ວໂຈມເລີຍບາດນີ້ເດີເອື້ອຍເດີ. ປາໂທ້ ນີ້ໄດ໋ນີ້. ເອົາໂຕນັ້ນຂຶ້ນໄປເທິງພຸ້ນກ່ອນລະ. ຂຶ້ນເຂົ້າ. ໂອເຄ ໂອເຄເນາະ. ອັນກໍຢາກໄດ້ຜູ້ຊາຍ ນີ້ຜູ້ຊາຍ. ຢາກໄດ້ຜູ້ຊາຍ. ເອົາມາຕັ້ງ ແບບໃດເກາະ? ຜູ້ຊາຍນີ້. ຮະ? ເອົາມາຕັ້ງອັນຜູ້ຊາຍ. ແມ່ເຈົ້າວ່າຫຍັງລູກຫຼະ? ແມ່ເຈົ້າວ່າຢາກໄດ້ຫຍັງ? ແມ່ຂ້ອຍຢາກໃຫ້ເຈົ້າຊື້ໄຟສາຍກັນຂຽດ. ຊື້ໄຟສາຍ? ໂດຍ. ອໍ ຊື້ໄຟສາຍກັນຂຽດ. ໂດຍ. ອໍ ເອົາ ໃນເຮືອນນີ້ບໍ່ມີບໍ່? ບໍ່ມີ. ອັນໂຄມເດ້ເນາະ ຄັນຊິເວົ້າກັນເນາະ. ໂດຍ. ໂຄມໄຕ້ຂຽດ. ໂດຍ ບໍ່ເປັນຫຍັງ ເອົາ ດຽວໄດ້ແນ່ນອນເນາະ. ມັນກໍບໍ່ແພງປານໃດດອກ. ເທົ່າໃດອັນໂຄມໄຟສາຍອັນນັ້ນນະ? 100,000. 100,000. ໂດຍ. ຮູ້ມີອັນຮ້ານຄ້າຊື້ຢູ່ບໍ່ລູກ? ຊື້ໄປຕະຫຼາດພຸ້ນ. ຕ້ອງເຂົ້າຕະຫຼາດເນາະ. ໂດຍ. ໂອເຄ ເອົາ ດຽວຈັ່ງຄ່ອຍວ່າກັນ. ໂຈມເຂົ້າໄປເຮົາ. ຮະ ໄດ້ບໍ່? ບໍ່ໄດ້. ເອົ້າ ຊ່າງວ່ານີ້ ໂຈມຄົນລະສົ້ນນີ້ກັບແມ່ນີ້. ໄດ້ບໍ່? ໄດ້ ເນາະ. ໄດ້. ຄັນບໍ່ໄດ້ນີ້ ຄັນບໍ່ໄດ້ນີ້ບໍ່ໃຫ້ໄດ໋. ລອງເບິ່ງ ໄປເອື້ອຍ ໄປ ດຶງອອກມາ. ໄປ ດຶງອອກມາ. ໄດ້ບໍ່? ບໍ່ຊຽງ ບໍ່ມີຄົນຈັບກ້ອງຊ້ຳ. ໄດ້ບໍ່? ໃສອັນນ້າບ່າວເຈົ້າໄປໃສຊະ? ນ້າບ່າວ ນ້າບ່າວຂ້ອຍ ໃສ? ພຸ້ນ. ເອົາເອີ້ນນ້າບ່າວເຈົ້າມາກໍໄດ້ຊະ ເອົາໃຫ້ເພິ່ນແບກກັນໄປ. ດຽວໆ ແປັບໜຶ່ງ ແປັບໜຶ່ງ. ໂກແຣນ ເຈົ້າ ເອົາຫານ້າບ່າວເຈົ້າກໍໄດ້ ໄປ. ເບິ່ງຊົງຊິບໍ່ລອດແລ້ວພີ່ນ້ອງເອີຍ. ເດີໆ ເອົາ ໂອເຄ ໂອເຄ. ເອົາໃຫ້ອັນ ລົບກວນແດ່ອ້າຍ ອັນແບກເຂົ້ານີ້ຂຶ້ນໄປໄວ້ໃນເທິງເຮືອນລາວໃຫ້ແດ່. ເອົາ ໂດຍໆ ເອົາເນາະ ເພາະວ່າເບິ່ງໃນຊົງຊິບໍ່ລອດແລ້ວເນາະ ມັນສອບໃຫຍ່ເນາະ. ເອົາໄວ້ຂ້າງໃນ ເພາະວ່າຝົນມັນຕົກ ດຽວມັນຊິປຽກ. ເອົາ ຫັ້ນແຫຼະເນາະ. ເອົາ ເຈົ້າຂຶ້ນໄປວາງໄວ້ໝ່ອງຂ້າງໆລາວຫັ້ນແຫຼະອ້າຍເດີ. ໂອ້ ເອົາລູກ ດຶງເອົາໂຕນີ້ອອກມາເຈົ້າບາດນີ້. ອັນນີ້ແຫຼະແມ່ນໝົດເລີຍ. ຈັບດີໆເດີ ດຽວມັນຂາດ. ເອົາ ໜຶ່ງ ສອງ ເອົາຫັ້ນແຫຼະ ໄປ ໄປບາດນີ້ ໄປພຸ້ນລະເອື້ອຍ ໄປ ໄປເບິ່ງ ໄປຮັບນຳລາວແດ່ຫະ. ຮັບຊ່ອຍກັນ ຮັບຊ່ອຍກັນ. ເອົາ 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 ເຮັດ ເຮັດ ຍູ້ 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 ລະວັງເດີ ລະວັງເດີ. ອັດຕັງປາງເດ. ນັ້ນ ມັນຊິລົງທາງນີ້ແຫຼະ. ເອົາ ບາດນີ້ ຫຼຸດໄປແນວນີ້ບາດນີ້. ເອົາຂຶ້ນໄປເທິງກ່ອນເດີເຈົ້າ. ເອົາ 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 ຢຽບໂລດ. ບໍ່ເປັນຫຍັງດອກ. ເອົາ ດຶງໆ ບາດນີ້. ເອົາ ຄ່ອຍເດີ ຄ່ອຍເດີ. ມັນເຂົ້າໄປໃນງ່າມນີ້ເນາະ ເຂົ້າໄປໄດ້ແນວໃດນີ້. ເອົາ ເອົາ ເອົານຳກັນວາງກ່ອນກໍໄດ້ລູກ ມາໂຈມຊ່ອຍກັນ. ເອົາ ໜັກໄດ້ 50 ໂລພຸ້ນພີ່ນ້ອງ. ເອົາ ເອົາ ລະວັງເດີ ຫົວທິ່ມໄດ໋. ໜຶ່ງ ສອງ ສາມ ເຮັດ. ໂອ້ ໂອ້ຍ ໂອ້ ໜັກເຂົ້າ ໜັກເຂົ້າ ບໍ່ເປັນຫຍັງ ໜັກເຂົ້າ. ເອົາ ເອົາ ໄກ່ກະພຸ້ນແຫຼະນີ້. ໂອ້ຍເນາະ ໂລມອັນກະພາກເຂົ້າພີ່ນ້ອງເອີຍ. ໂອເຄ ເອົາ ເອົາລຽງໄວ້ນີ້ແຫຼະກ່ອນເດີ ອັນນີ້ຂໍໂຈມໄປ. ໂອ້ຍ ໂລມບໍ່ນະ? ໂອເຄ ໄປ ໄປລູກ ໄປ ຂຶ້ນໄປ. ເອົາ ຂອບໃຈເດີ ເດີ. ໂດຍ ໂດຍ. ໂອ້ຍ ຖ້າບໍ່ໄດ້ລາວນີ້ກໍລຳບາກຢູ່ເດ້ພີ່ນ້ອງເອີຍເນາະ. ເອົາເບິ່ງເດີ ຄ່ອຍເດີ. ເອົາໄວ້ພີ້ກ່ອນເອື້ອຍ ເອົາມາພີ້ກ່ອນ ດຶງມາພີ້ກ່ອນ ພີ້ ເອົາມາພີ້ກ່ອນ ເອົາມາພີ້ກ່ອນ ດຽວຈະຄ່ອຍດຶງເຂົ້າ. ມານີ້ ດຶງມາພີ້ກ່ອນ ດຽວຂອບມຸກຂອບໃຈທາງຜູ້ໃຫຍ່ເພິ່ນກ່ອນ. ເອົາ ເອົາ ຜູ້ໄປລ້າງຝັ່ງນັ້ນກໍໄດ້ໄປເອື້ອຍ ໄປລ້າງຂ້າງໆນຳກັນພຸ້ນ. ເອົາ ເອົາ ນີ້ແຫຼະພີ່ນ້ອງເອີຍ. ເອົາ ດຶງເຂົ້າມາກ່ອນ. ໂອເຄເນາະ ກະເຂົ້າຈຳນວນ 50 ກິໂລ. ປາດ ເອົາແກະອອກມາເບິ່ງຢູ່ລູກ ມີຫຍັງແດ່ຢູ່ໃນ ແກະແລ້ວມາລຽງຕັ້ງໄວ້ ລຽງໄວ້ນີ້. ເອົາເບິ່ງນຳກັນ. ເອົາແກະໂລດ. ເອົາລຽງໄວ້ນີ້ ນີ້ລຽງໄວ້ນີ້. ມີຫຍັງແດ່? ເອົາເນາະ ຄືຫຍັງອັນນີ້ນະ? ແປ້ງນົວ. ແປ້ງນົວ ໂຕນີ້ເດ້ຫະ? ເກືອ. ເກືອ. ໂອເຄ ເອົາ ເອົາ ອັນນີ້ມີ ອັນນີ້ປາແດກ ອັນນີ້ເນາະ. ໂດຍ. ແມ່ນບໍ່? ຮ້ອງຄືກັນບໍ່? ໂດຍ. ໂອ້ ໂຕນີ້ແຫຼະສຳຄັນນີ້ເນາະ. ໂດຍ. ສາມແມ່ຄົວພີ່ນ້ອງເອີຍເນາະ. ເອົາ ມີນ້ຳປາ ແລ້ວກະນ້ຳມັນເນາະ. ໂອ້ຍ ໂດຍ ບໍ່ມີໄຂ່ຊ້ຳເນາະ ບໍ່ມີໄຂ່ທອດຊ້ຳ. ເອົາ ດຽວຖາມກ່ອນບາດນີ້ ສອບໜຶ່ງນີ້ກິນສາມແມ່ລູກນີ້ຈັກເດືອນ? ປະມານຈັກເດືອນ? ໄດ້ລະ 4 ເດືອນ 5 ເດືອນ. ສອບໜຶ່ງນີ້ໄດ້? ໂດຍ. ອໍ ຄືເຫິງແທ້. 4-5 ເດືອນເລີຍເນາະ. ໂດຍ. ເອົາ ບາດນີ້ກໍຊົງຊິໄຄຢູ່ດອກບາດນີ້ເນາະ ມີແຕ່ເຮົາຫາແນວກິນ. ໂດຍ. ບໍ່ຕ້ອງຫາຊື້ເຂົ້າແລ້ວ. ໂດຍ. ເຂົ້ານີ້ເຮົາມີແລ້ວ ບາດນີ້ຫາແຕ່ກັບຢ່າງດຽວເນາະ. ໂດຍ. ໄຄຢູ່ດອກ. ໄປຫາເຈົ້າໜໍ່ໄມ້. ຮະ? ນີ້ ຫາໜໍ່ໄມ້ ໄປຫາເຈົ້າກິນ. ໂອ້ ຢາກເອົາໜໍ່ໄມ້ຕົ້ມໃຫ້ຊັ້ນບໍ່? ໂດຍ. ເອົາ ດຽວຈັ່ງຄ່ອຍວ່າກັນຊະ ດຽວເອົາ ຫຍັບມາໃກ້ໆ ດຽວຫຍັບມາໃກ້ໆ ດຽວບໍ່ເຊັງຊິບອກເດີ ນັ່ງດີໆ ລູກຫຼານ. ຢາ ໄປພຸ້ນກ່ອນກໍໄດ້ ຢາ. ໂອ້ ໄກ່ກໍຫຼາຍແທ້ນີ້ເນາະ. ໂຕນີ້ບໍ່ໃຫ້ບໍ່ເຊັງບໍ່ຊະໂຕນີ້? ບໍ່ໃຫ້. ອ້າວ ຄືວ່າແລກກັນແຫຼະ. ອ້າວ ຜິດກັນຕົກລົງແລ້ວນີ້ເນາະ. ໄປນຳໄຮ່ ນຳໄຮ່. ເອົາແຫຼະເນາະ ດຽວຊິອັນນີ້ກ່ອນ ບາດນີ້ພີ່ນ້ອງ. ເຈົ້າວ່າເຈົ້າຢາກໄດ້ໂຄມຊັ້ນບໍ່ກິນນີ້ນະ? ໂດຍ. ໄປຊື້ເອົາເອງເດີລູກເດີ. ໂດຍ. ດຽວບໍ່ເຊັງຊິມອບເງິນໃຫ້ອີກ ຈຳນວນທີ່ຍັງເຫຼືອນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າເຮົາຊື້ໄປນີ້ເບິດລ້ານປາຍເນາະ ລ້ານສາມ ລ້ານສີ່ນີ້ແຫຼະພີ່ນ້ອງ. ຂອງກໍແພງ ມີແຕ່ແນວແພງໆ ເນາະ. ເອົາ ໜຶ່ງ ສອງ ສາມ ສີ່ ໂອ້ ຖືວ່າຄັ້ງແລກເດ້ນີ້ເນາະ. ໂດຍ. ເອົ້າ ບໍ່ເຊັງຖາມ ດີໃຈຢູ່ບໍ່ລູກ? ດີໃຈ. ເອົາ ນີ້ແຫຼະພີ່ນ້ອງເນາະ ເພາະວ່າຫຼັກໆເລີຍກໍຄືບໍ່ເຊັງຢາກມີເຂົ້ານີ້ແຫຼະ ເຂົ້າພໍໄດ້ຢູ່ໄດ້ກິນຄອບຄົວເຂົາເຈົ້າ ແລະທີ່ເຫຼືອໃຫ້ຫາແນວຢູ່ແນວກິນເອົາກໍພໍ ບາດນີ້ເນາະ. ໂດຍ. ເຂົ້າເຮົາມີເດ້ ບໍ່ຍາກດອກເນາະ. ເອົາ ນົບມືເອົາໂລດລູກເດີ. ໂດຍ. ຈະມອບເງິນໃຫ້ເພີ່ມອີກ 500,000 ກີບ. ໂດຍ. ເອົາໄປຊື້ໂຄມເດີ. ໂດຍ. ຊື້ໂຄມເປັນກ້ານຂຽດ. ໂດຍ. ໄດ້ນີ້ໄປຊື້ເລີຍ ໄປຕະຫຼາດເລີຍບາດນີ້ເນາະ. ໂດຍ. ຊິເອົາຈັກອັນ 10 ອັນ ຫ້າອັນກໍແລ້ວແຕ່ຊຸມເຈົ້າເດີ. ໂດຍ. ໂອເຄເນາະ. ເອົາລູກ ນົບມືເອົາກ່ອນ. ສະບາຍດີ. ຍັງບໍ່ທັນໄດ້ສະບາຍ ນົບມືເອົາກ່ອນ. ເອົາ ໂດຍ ເອົາເບິ່ງກ່ອນ ບໍ່ສຽງ ຍົກມື ຍົກມືກ່ອນຢູ່ລູກ ນົບມືຢູ່ ນົບມື ເອີຍ ນົບມືຢູ່. ໂອເຄ ເດີ ດຶງ ໂອເຄ ເອົາ ເອົາ ນົບມື ບາດນີ້ບໍ່ສຽງຊິບອກເດີ. ໂດຍ. ເອົາ ວ່າຕາມບໍ່ສຽງ ຫຼືວ່າເຈົ້າອັນນີ້ບໍ່ ວ່າເປັນຢູ່ບໍ່? ຂອບມຸກຂອບໃຈທາງຜູ້ໃຫຍ່ເພິ່ນແດ່ ໄດ້ຢູ່ບໍ່? ໂດຍ. ເອົາ ນົບມືໃສ່ລູກ ນົບມືໃສ່ໜ້າເອິກນີ້ເອື້ອຍ ນົບມືໃສ່. ອັນນີ້ນັ້ນເປັນແນວຢູ່ແນວກິນເບິດນີ້ ເປັນອັນນ່າ ທາງຜູ້ໃຫຍ່ໃຈດີ ທາງຄອບຄົວສີຊຽງໃໝ່ເດີ. ໂດຍ. ນີ້ເພິ່ນຢູ່ຕ່າງປະເທດ. ໂດຍ. ນີ້ເພິ່ນເບິ່ງຢູ່ຕອນນີ້ເດີ. ໂດຍ. ເອົາ ອັນ ຝາກອວຍພອນອວຍໄຊໃຫ້ເພິ່ນແດ່ລູກ ໄດ້ຢູ່ບໍ່? ບໍ່ໄດ້. ບໍ່ໄດ້. ໂດຍ. ເອົາ ໃຊ່ ເຈົ້າວ່າໄດ້ຊະ ວ່າຕາມບໍ່ສຽງເດີ. ໂດຍ. ໂດຍ ນົບມື ຂອບມຸກຂອບໃຈ ຂອບມຸກຂອບໃຈ ທາງຄອບຄົວສີຊຽງໃໝ່ ທາງຄອບຄົວສີຊຽງໃໝ່ ທີ່ໄດ້ຊື້ເຂົ້າໃຫ້ ທີ່ໄດ້ຊື້ເຂົ້າໃໝ່ ອາຫານການກິນ ອາຫານການກິນ ພ້ອມເງິນປັດໄຈ 500,000 ກີບ ທາງເງິນ ພ້ອມເງິນຈຳນວນ 500,000 ກີບ ພ້ອມເງິນທາງຈຳນວນ 500,000 ກີບ ຂອບໃຈເດີ ເອົາ ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ ໃຫ້ໝັ້ນໃຫ້ຍືນ ໃຫ້ໝັ້ນໃຫ້ຍືນ ຕະຫຼອດປີ ຕະຫຼອດປີ ແລະຕະຫຼອດໄປເດີ ຕະຫຼອດໄປເດີ ເອົາ ສາທຸ ສາທຸ ເກັ່ງແລ້ວ ເກັ່ງແລ້ວເນາະ ເອົາ ຍິນດີນຳເດີ ໄປ ພາກັນຈັດແຈງເອງບາດນີ້ເດີ ໂດຍ ໂອເຄ ໄປ ບາດນີ້ເຮົາລົງມາກ່ອນບາດນີ້ ເອົາ ເອົາ ບໍ່ສຽງຊິໄດ້ເດີນທາງກ່ອນໄດ໋ບາດນີ້ ຮະ ເອົາ ລົງມາພີ້ກ່ອນ ເອົາ ເອົາແຫຼະພີ່ນ້ອງເອີຍເນາະ ຈັດແຈງເນາະ ນີ້ຢູ່ນີ້ກິນໜໍ່ໄມ້ບໍ່? ໂດຍ. ເອົາໄວ້ກິນໂລດ ເປັນຫຍັງລູກ ເອົາໄວ້ກິນເລີຍກໍໄດ້ ເອົາ ເຈົ້າລົງມາພີ້ກ່ອນກໍໄດ້ ເອົາ ໂອເຄເນາະ ບໍ່ເປັນຫຍັງ ໜໍ່ໄມ້ນະ ບໍ່ສຽງໄດ້ກິນຫຼາຍຢູ່ຫັ້ນແຫຼະ ເງິນຈຳນວນນີ້ກໍເອົາເກັບໄວ້ດີໆ ຫຼືວ່າເອົາໄປຊື້ໂຄມທີ່ໃນຄອບຄົວຊຸມເຈົ້າຢາກໄດ້ເດີ ໂດຍ. ຕັ້ງມົກຕັ້ງໃຈເດີ ໂດຍ. ຫັ້ນແຫຼະ ເອົາໄວ້ກິນໂລດ ໜໍ່ໄມ້ນະ ບໍ່ເປັນຫຍັງດອກເນາະ ໂດຍ. ເອົາ ໂອກາດໜ້າ ມື້ໜ້າມື້ໃນ ບໍ່ສຽງມາຢ້ຽມຢາມຖາມຂ່າວໃໝ່ ໂດຍ. ຈຳຊື່ໄດ້ບໍ່? ຈຳຊື່ ຊື່ຫຍັງເອົາ? ຊື່ພໍ່ສຽງ. ເອົາ ຍິນດີນຳ ເອົາ ສະບາຍດີທັງພີ່ນ້ອງ ສະບາຍດີ. ເອົາ ບໍ່ສຽງຂໍໄມ້ນີ້ ໄປບາດນີ້. ພາກັນຈັດແຈງ. ບໍ່ເອີຍ ເອົາໄວ້ໂລດ. ເອີ ເອົາໄວ້ຊະ ເອົາໄວ້ ເອົາໄວ້ໂລດ. ເຮົາມີກິນຢູ່ ເຮົາມີກິນຢູ່. ຮັກແພງ ຮັກແພງ ເອົາໄວ້ກິນຊະ ບໍ່ເປັນຫຍັງ. ໂອກາດໜ້າກ່ອນເດີ ໂອກາດໜ້າກ່ອນເນາະ ເຮົາພາກັນຈັດແຈງໄວ້ໂລດບັດນີ້. ເອົາ ໂອເຄເດີ ບັດນີ້ພີ່ນ້ອງເນາະ. ວ່າຄວາມຝັນຂອງທາງນ້ອງເພິ່ນກະຢາກໄດ້ເຂົ້າຫັ້ນແຫຼະພີ່ນ້ອງເນາະ. ອັນນີ້ກະເຂົ້າຈຳນວນ 50 ກິໂລ ໜຶ່ງກະສອບ ແລະ ແນວຢູ່ແນວກິນນຳເນາະ. ກະຊິໄດ້ຫຼາຍເດືອນຢູ່ດອກບັດນີ້ພີ່ນ້ອງເນາະ. ຢູ່ນຳກັນສາມແມ່ລູກ ມີແຕ່ຜູ້ຍິງອ້ອຍຕ້ອຍ. ເຮືອນຫຼັງນ້ອຍໆນີ້ ເສົານີ້ກະຊິຫຼຸດແລ້ວນີ້ພີ່ນ້ອງເອີຍ. ເນາະ ເອົາເນາະ ຄລິບນີ້ກໍຕ້ອງຂອບມຸກຂອບໃຈ ຂອບບຸນຂອບຄຸນທາງຄອບຄົວສີຊຽງໃໝ່ເດີເນາະ ພ້ອມຄອບຄົວເນາະ ທີ່ໄດ້ມີນ້ຳຈິດນ້ຳໃຈເນາະ ເອື້ອແຜ່ເກື້ອກູນໃຫ້ທາງຄອບຄົວຂອງທາງນ້ອງກັນໄດ້ຢູ່ໄດ້ກິນເນາະ. ຂໍໃຫ້ບຸນກຸສົນນີ້ກັບຄືນຫາທາງຄອບຄົວສີຊຽງໃໝ່ເນາະ. ບໍ່ວ່າຊິເຮັດວຽກການງານການສ້າງ ຫຼືວ່າສຸຂະພາບເນາະ ກໍຂໍໃຫ້ມີແຕ່ລາບລື່ນ ສຸຂະພາບກໍແຂງແຮງຕະຫຼອດປີ ແລະ ຕະຫຼອດໄປເດີເນາະ. ມີແຕ່ຄົນຮັກຄົນຫອມ ໄປທາງໃດມາທາງໃດກໍຂໍໃຫ້ຄົນຮັກຄົນແພງເນາະ ເບິ່ງແຍງຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ບາຍບາຍເດີພີ່ນ້ອງເດີ ພົບພໍ້ກັນໃນຄລິບໜ້າເນາະ. ເດີນທາງອອກກ່ອນ ບັດນີ້ດຽວຝົນຕົກລັດທາງ ດຽວຊິອອກບໍ່ໄດ້ພີ່ນ້ອງເນາະ ຂ້າມຫ້ວຍພຸ້ນແຫຼະນີ້ເນາະ. ໂອ້ ນີ້ກໍທາງນ້ອງໆເພິ່ນ ໂອ້ ມາຍາມໃດນີ້ເຕັມຕະຫຼອດເລີຍພີ່ນ້ອງ. ອັນນີ້ຍັງທຳມະດາຢູ່ ມື້ນັ້ນບໍ່ຊຽງມາຕອນແລງ ເຕັມເບິດກະບະນີ້ພີ່ນ້ອງເນາະ. ຄັນວ່າໂຈມລົດກະບະນີ້ກໍວ່າໂຈມໄດ້ບໍ່ຈັກ. ໝູ່ບ້ານນ້ອຍແຕ່ວ່າຄົນຫຼາຍເນາະ ເດັກນ້ອຍຫຼາຍພີ່ນ້ອງເອີຍເນາະ. ບາຍບາຍເດີພີ່ນ້ອງເອີຍ.